ສຳລັບບົດຮຽນມື້ນີ້ຈະເປັນບົດທີ 7 ເນາະ ພາສາອັງກິດຊັ້ນ ມ.1 ບົດທີ 7 Unit 7 and Lesson 2 ກໍຄືບົດຮຽນບົດທີ 2. What's the time? What's the time? ກໍຄືຈັກໂມງເນາະ ແປວ່າດຽວນີ້ຈັກໂມງແລ້ວ ປະມານນີ້ ຕ້ອງໃຊ້ຄຳວ່າ now. ຈຸດປະສົງຂອງບົດນີ້ ຖ້າຫາກວ່ານ້ອງໆເນາະ ສາມາດເວົ້າກ່ຽວກັບບອກໂມງ ຕົວຢ່າງວ່າ What's the time? What time is it? ເນາະ What's the time? ດຽວນີ້ຈັກໂມງແລ້ວ? ຖ້າເຮົາບອກ ນ້ອງໆບອກໂມງເວລາໄດ້ເນາະ ຕົວຢ່າງວ່າ 2 ໂມງ ກໍແມ່ນ 2 o'clock, 8 o'clock 8 ໂມງເນາະ ຫຼືວ່າ 7 ໂມງເຄິ່ງແບບຊີ້ 7:30 ນະ ຫຼືວ່າ half past 7, half past 7 ກໍໄດ້ເນາະ ແລ້ວແຕ່. ຖ້າວ່າບອກຈຳນວນເວລາໂມງໄດ້ເນາະ ກໍຖືວ່າໂອເຄແລ້ວເນາະ ບົດນີ້ຖືວ່າຜ່ານ. ແຕ່ວ່າຖ້າຫາກວ່າຍັງເນາະ ເຮົາຈະມາເບິ່ງ ມາວິເຄາະເບິ່ງວ່າ ບົດນີ້ເພິ່ນຈະ ສຳລັບບົດຮຽນ ມ.1 ນີ້ເພິ່ນຈະມີສອນຫຍັງແດ່. ສຳລັບຂໍ້ທີ 1 ແມ່ນຈະແມ່ນ vocabulary ໃນໝວດຂອງຄຳສັບເນາະ. ໃນນີ້ເພິ່ນຈະມີຄຳສັບທີ່ຄ່ອນຂ້າງງົງໆໜ້ອຍໜຶ່ງ ກໍມີຄຳວ່າ half ເນາະ half ແປວ່າເຄິ່ງ ເຄິ່ງເນາະ ເຄິ່ງໜຶ່ງ ກໍວ່າ half. Past ເນາະ past ແປວ່າກາຍມາແລ້ວເນາະ ຫຼືວ່າເປັນອະດີດກໍໄດ້ເນາະ ເປັນ past time. Past ມີຄວາມໝາຍວ່າອະດີດກາຍມາແລ້ວ ແປວ່າເລີຍບໍ ຫຼືເລີຍ? ເລີຍນີ້ບໍ່ແມ່ນ ແປວ່າກາຍມາແລ້ວເນາະ. ຕໍ່ໄປເນາະ time, time ແປວ່າເວລາເນາະ ແປວ່າເວລາ ຫຼືວ່າໂມງ ແຕ່ສ່ວນໃຫຍ່ ຫຼືວ່າເທື່ອກໍໄດ້ເນາະ ເທື່ອ ແປໄດ້ຫຼາຍຢ່າງ ເພາະວ່ານີ້ເພິ່ນບໍ່ໄດ້ໃສ່ບອກວ່າໜ້າທີ່ຂອງຄຳເປັນຫຍັງ time ເນາະ. ສົມມຸດວ່າ two times ກໍແມ່ນສອງເທື່ອ three times ສອງເທື່ອ. ຖ້າວ່າເປັນໂມງເນາະ what's the times ເນາະ ເວລາຈັກໂມງ ຫຼືວ່າເວລາເທົ່າໃດເນາະ ກໍນັ້ນກໍໄດ້. ຕໍ່ມາຄຳວ່າ draw ເນາະ ນີ້ເປັນ ຫຼາຍໆບົດກໍມີຄຳສັບນີ້ຫຼາຍພໍສົມຄວນ ຄຳວ່າ draw ເນາະ ແປວ່າແຕ້ມເນາະ ແຕ້ມຮູບ ແຕ້ມຫຍັງຕ່າງໆ. ຕໍ່ມາ a quarter past ເນາະ a quarter past ໃນນີ້ຈະເປັນຮູບແບບຂອງການບອກໂມງເນາະ. ສົມມຸດວ່າປາຍ 15 ປີນີ້ເຮົາໃຊ້ຄຳວ່າ past ແຕ່ວ່າອາຈານມາຂໍອະທິບາຍກ່ຽວກັບຄຳວ່າ quarter ເນາະ a quarter, quarter ແປວ່າໜຶ່ງສ່ວນສີ່ເນາະ quarter ແປວ່າໜຶ່ງສ່ວນສີ່. ສະນັ້ນຖ້າຫາກວ່າແບ່ງໂມງທີ່ເປັນຮູບວົງມົນເນາະ ຈະໄດ້ເປັນສີ່ສ່ວນ ໜຶ່ງສ່ວນສີ່. ໃຊ້ຄຳວ່າ past ແປວ່າກາຍ a quarter past ແປວ່າກາຍໄປ. ຖ້າວ່າຍັງເນາະ ຍັງບໍ່ຮອດ ເຮົາກໍໃຊ້ຄຳວ່າ to ເນາະ ເຖິງເນາະ ຫຼືວ່າ to ຍັງ. ໂອເຄ to ເນາະ ແປວ່າຍັງເທື່ອ ໃນທີ່ນີ້ກ່ຽວກັບໂມງເວລາເພິ່ນແປວ່າຍັງ ວ່າຊັ້ນ. ຕໍ່ໄປລະແມ່ນຄຳວ່າ bathroom ມາອີກແລ້ວເນາະ. Bathroom ນີ້ບົດຮຽນທີ່ກ່ອນນີ້ກໍມີເນາະ ກໍມີ ແປວ່າຫ້ອງອາບນ້ຳ ແຕ່ມັນມາກ່ຽວຫຍັງກັບເວລາລະນີ້? ຫ້ອງ ໃນບົດຮຽນທີ່ຜ່ານມາເພິ່ນໃຊ້ວ່າຫ້ອງນ້ຳເນາະ ອັນນີ້ເພິ່ນວ່າຫ້ອງອາບນ້ຳວ່າຊັ້ນ ໜ້າຈະບໍ່ແມ່ນເນາະ ຈະເປັນຫ້ອງນ້ຳລວມເນາະ ໂດຍຫ້ອງ ບໍ່ແມ່ນຫ້ອງອາບນ້ຳ. Bathroom ນີ້ຈະເປັນ ຫ້ອງນ້ຳນີ້ຈະມີຄວາມໝາຍວ່າຈະເປັນພາຍໃນເຮືອນເນາະ ພາຍໃນເຮືອນຈະເປັນ bathroom ເປັນບ່ອນອາບນ້ຳແດ່ ຕ່າງໆຢູ່ໃນຫັ້ນເນາະ ເອີ້ນວ່າຫ້ອງນ້ຳໃນເຮືອນເປັນ bathroom. ຖ້າວ່າເປັນເຂດນອກ ບໍ່ວ່າຈະເປັນໂຮງແຮມ ຫຼື ສະຖານທີ່ຕ່າງໆ ຈະໃຊ້ວ່າ WC ເນາະ ແທນ. ຕໍ່ມາເປັນ ຫຼືວ່າ restroom. ຕໍ່ມາເປັນຄຳວ່າ catch the bus ນະ catch ແປວ່າຈັບນະ the bus ແປວ່າ catch the bus ມີຄວາມໝາຍວ່າໄປຂຶ້ນລົດເມນະ catch the bus, the bus ນີ້ຄືໄປຂຶ້ນລົດເມ ຂຶ້ນລົດເມ. ຕໍ່ມາແມ່ນຄຳວ່າ a quarter to ມີເນາະ ສອງຄຳ ມີຄຳວ່າ a quarter past and a quarter to. A quarter to ແປວ່າຍັງ ສົມມຸດວ່າ 8 ໂມງຍັງ 15 ເຮົາກໍໃຊ້ຄຳວ່າ a quarter to 8 ເນາະ ຕາມເວລາໄປ. ຕໍ່ໄປເນາະ ສຳລັບຂໍ້ທີ 2 ແມ່ນ ສຳລັບຂໍ້ທີ 2 ແມ່ນ listen and repeat. ຕົວນີ້ເພິ່ນຈະໃຫ້ເປັນກ່ຽວກັບເວລາຂອງໂມງມາ. ມາເບິ່ງໃນຕົວນີ້ກັນ. ສຳລັບນີ້ເພິ່ນວ່າ a quarter to 8 ເນາະ ເປັນຄື 8 ໂມງຍັງ 15 ເນາະ 8 ໂມງ 15. ຕໍ່ໄປແມ່ນຄຳວ່າ 8 ໂມງຕົງເດ້ ວ່າຈັ່ງໃດ? 8 o'clock ເນາະ 8 o'clock, 8 o'clock ກໍໄດ້ເນາະ 8 o'clock, 8 o'clock. 8 ໂມງປາຍເນາະ 15 ຄຳວ່າ 8 ໂມງປາຍ 15 8 ໂມງປາຍ 15 ແມ່ນຄຳວ່າ a quarter past 8. ຕໍ່ໄປແມ່ນຄຳວ່າ half past 8 ນະ half past 8 ກໍຄື half past 8 ກໍຄື 8 ໂມງເຄິ່ງເນາະ. ຕໍ່ໄປແມ່ນເພິ່ນໃຊ້ຄຳວ່າ 3 o'clock ເນາະ ກໍຄື 3 ໂມງຕົງ. ແລ້ວກໍຕໍ່ມາແມ່ນ 25 past 8 ເນາະ 25 past 8 ກໍຄື 8 ໂມງປາຍ 25 ເວລາແປ ແປກັບຫຼັງເນາະ ຈະເປັນເລກ 8 ຂຶ້ນກ່ອນເນາະ. ໂອເຄ ອັນນີ້ເປັນຮູບແບບຂອງການເບິ່ງໂມງທີ່ເປັນໂມງເຂັມເນາະ ເຮົາຈະເວົ້າແບບຊີ້ ແຕ່ວ່າຖ້າວ່າເປັນໂມງດິຈິຕອລ ຫຼືວ່າໂມງໃນໂທລະສັບມືຖື ເຮົາກໍຈະບອກຕາມຕົວເລກເລີຍ. ສົມມຸດວ່າ 8 ໂມງ 20 ແບບຊີ້ ເຮົາກໍວ່າ 8:20 ກໍໄດ້ ຫຼືວ່າ 8:50 ຫຼືວ່າ 8:30 ຫຼືວ່າ 8 o'clock ຫຼືວ່າ 8:00 ກໍໄດ້. ຖ້າວ່າ 8 ໂມງຕົງຈະເປັນຮູບແບບນັ້ນ ຈະງ່າຍກວ່າເນາະ ຈະບອກຕົວເລກເຮົາຈະເຂົ້າໃຈງ່າຍກວ່າ. ຖ້າວ່າເປັນແບບຊີ້ ອາຈານເຊື່ອວ່າເວລາຄູໄປສອນເນາະ ສັບສົນເນາະ ຄູເອງ ບາງຄັ້ງຄູເອງກໍຍັງສັບສົນເລີຍ. ອັນນີ້ເປັນຕາມຕົວຈິງທີ່ເຄີຍໄປພົບພໍ້ມາເນາະ ຕາມຄູສອນທີ່ໂຮງຮຽນຕ່າງໆ. ບັດນີ້ເຮົາມາເບິ່ງໃນຂໍ້ຕໍ່ໄປເນາະ ກໍເປັນ ask and answer ກໍຄືຖາມແລ້ວກໍຕອບ ຖາມກ່ຽວກັບໂມງເນາະ. ເວລາເຮົາຖາມກ່ຽວກັບໂມງເນາະ What's the time? ຕົວຢ່າງເຮົາຊີ້ໃສ່ໂມງນີ້ What's the time? ຈັກໂມງເນາະ ນີ້ເຮົາແປແບບຕົງໆວ່າຈັກໂມງ. ແຕ່ຫາກວ່າເຮົາສົມມຸດວ່າຖາມໂມງກ່ຽວກັບຄົນອື່ນ ເຮົາຈະວ່າ ດຽວນີ້ຈັກໂມງແລ້ວເນາະ ຂໍໂທດເນາະ ດຽວນີ້ຈັກໂມງ Excuse me ຫຼືວ່າ Sorry, could you tell me the time? ເນາະ ຈະໃຊ້ແບບຊີ້ຫຼາຍກວ່າເນາະ Excuse me, what's the time? ຫຼືວ່າ Pardon me, what's the time? ເນາະ What's the time? Excuse me, what's the time? ຕົວຢ່າງວ່າໃນຂໍ້ A ເນາະ What's the time? ເນາະ Could you tell me the time? ເນາະ Could you tell me the time? ຫຼືວ່າ What's the time? It's 1 o'clock ເນາະ ໃນນີ້ບອກວ່າເວລາ 1 ໂມງ. ນີ້ພວກເຮົາມາໃສ່ຮູບນີ້ກັນ. ສຳລັບຕໍ່ກິດຈະກຳນີ້ເພິ່ນຈະໃສ່ຮູບເນາະ ຕົວນີ້ແມ່ນ 6 ໂມງເນາະ 5 ນາທີ. ອັນນີ້ເຮົາຈະບອກວ່າ 6 ໂມງປາຍ 5 ເຮົາກໍໃຊ້ຄຳວ່າປາຍຂຶ້ນກ່ອນນະ 5 ນາທີເນາະ ຂຶ້ນກ່ອນ ແລະ ໂມງຕາມຫຼັງເດີເນາະ. ສູດຂອງມັນກໍຄືເຮົາຈະບອກນາທີຂຶ້ນກ່ອນ ແລ້ວສຸດທ້າຍຈຶ່ງແມ່ນບອກໂມງຕາມຫຼັງ. ຂໍ້ທີ 1 ເຮົາຈະໃຊ້ຄຳວ່າເນາະ 6 ໂມງປາຍ 5 ນາທີ ເຮົາໃຊ້ບອກວ່າ ປາຍເນາະ ເພາະວ່າ past ເນາະ past ເຮົາກໍຈະບອກ 5 past 2 ແມ່ນບໍ່? 6 ໂມງປາຍ 5 ແຕ່ວ່າມັນຄ່ອນຂ້າງສັບສົນເນາະ ແມ້ແຕ່ອາຈານເອງກໍຍັງບໍ່ຄ່ອຍໄດ້ໃຊ້ຕົວນີ້. ແຕ່ວ່າຈະແນະນຳໃຫ້ຄືເຮົາບອກວ່າ 6 ໂມງ 5 ນາທີ ກໍວ່າ 6:05 ເນາະ 6:05 ເນາະ ເຮົາບອກວ່າ 6 ໂມງ 5 ນາທີ. ຕໍ່ໄປແມ່ນ ອາຈານບໍ່ແນ່ໃຈ 8 ໂມງຫຍັງບໍ່ນີ້ 8 ໂມງຫຍັງ. ອັນນີ້ເຮົາໃຊ້ບອກວ່າ 8 ໂມງຍັງເທົ່າໃດ 8 ໂມງຍັງ 10 ເນາະ 8 ໂມງຍັງ 10 ເຮົາກໍໃຊ້ບອກວ່າ 10 to 8 ເນາະ It's 10 to 8, it's 10 to 8. ຕໍ່ໄປ 3 ໂມງ ເບິ່ງ 3 ໂມງເນາະ ຂໍ້ທີ 3 ແມ່ນ 8 ໂມງປາຍ 25 ເນາະ ກໍໃຊ້ບອກວ່າ 25, it's 25 ເອົາເປັນປະໂຫຍກເນາະ It's 25 past 8 ເນາະ 8 ໂມງປາຍ 25. ຕໍ່ມາແມ່ນ 8 ໂມງຕົງເນາະ It's 8 o'clock ເນາະ ທຸກຄັ້ງແມ່ນເຮົາໃຊ້ It's 8 o'clock ມັນຈະເປັນທາງການ ໃສ່ it's ຂຶ້ນໜ້າ. ຕໍ່ໄປແມ່ນ 8 ໂມງເທົ່າໃດ 8 ໂມງ 15 ເນາະ ກໍໃຊ້ວ່າ quarter ເນາະ quarter past, it's a quarter past 8 ເນາະ ຕົວນີ້. ແລ້ວບັດນີ້ຂໍ້ທີ 6 ເດ້ ຂໍ້ທີ 6 ແມ່ນເທົ່າໃດ 9 ໂມງຍັງ 15 9 ໂມງຍັງ 15 ຖາມເພິ່ນແມ່ນ it's ຫຍັງ It's quarter to 9 ເນາະ 9 ໂມງຍັງ 15 It's quarter to 9 ນະ ປະມານຮູບແບບນັ້ນ. ສຳລັບຂໍ້ທີ 4 ຂໍ້ທີ 4 ແມ່ນເພິ່ນໃຫ້ພວກເຮົາ listen and draw ຟັງຄູເວົ້າເນາະ ແລ້ວກໍແຕ້ມຮູບໄປຕາມນີ້ແຫຼະ ມັນຈະຖືກໃນຂໍ້ໃດເນາະ. ອັນນີ້ຂຶ້ນນຳຄູເນາະ ວ່າເພິ່ນຈະເອົາຂໍ້ໃດ ດຽວອາຈານຜ່ານໄປຂໍ້ນີ້. ບັດນີ້ຂໍ້ທີ 5 ແມ່ນ say and write ເນາະ ເວົ້າແລ້ວກໍຂຽນນະ complete sentences ບໍ່ຖືກເນາະ ຄຳວ່າ complete the sentences ກໍຄຳວ່າ say and write ເນາະ ເຮົາຕ້ອງບອກວ່າຟັງກ່ອນເນາະ ໃຫ້ say ເນາະ ຕ້ອງຟັງແລ້ວກໍ ເພາະວ່າມັນມີຄຳວ່າ say ເດ ເຮົາຕ້ອງໄດ້ຟັງເນາະ and say and complete the sentences ອັນນີ້ຖືກຕ້ອງເນາະ say and write. ຖ້າວ່າເວົ້າກ່ອນເນາະ ເວົ້າກ່ອນແລ້ວມາຂຽນນີ້ແປກໆເນາະ ບໍ່ເຂົ້າກັນ. ເຮົາຕ້ອງ listen and write ເນາະ ຖືກຈະເໝາະສົມກວ່າ. ມາເບິ່ງຂໍ້ ບັດນີ້ໃນນີ້ເພິ່ນບອກວ່າ What's ທິບພາວັນເນາະ ທິບພາວັນ do every day? What does ທິບພາວັນ do every day? ທຸກໆມື້ທິບພາວັນເຮັດຫຍັງແດ່ເນາະ? ອັນນີ້ເພິ່ນຈະໃຫ້ຮູບແບບຂອງ ເປັນພາບມາເນາະ, ສັງເກດເບິ່ງ ເອີ້ນວ່າ What's the activity she does? ທິບພະວັນເຮັດຫຍັງເນາະ ໃນຕອນເຊົ້າ? ເຮົາກໍຂຽນວ່າ ທິບພະວັນ at 6 o'clock ເນາະ, ທິບພະວັນເນາະ get up ເນາະ at 6 o'clock ຫຼືວ່າ wake up at 6 o'clock ກໍໄດ້ເນາະ. ແຕ່ໃນ ຖ້າວ່າຍັງນອນຢູ່ ເຮົາກໍໃຊ້ຄຳວ່າ wake up ຍັງບໍ່ໄດ້ລຸກ. ຖ້າວ່າລຸກຈາກບ່ອນນອນ ໃຊ້ຄຳວ່າ get up ແຕ່ວ່າຍັງນອນຢູ່ ໃຊ້ວ່າ wake up. ຕໍ່ມາຂໍ້ທີສອງແມ່ນ ຮູບຕົວນີ້ແມ່ນລາວລ້າງໜ້າແມ່ນຫຍັງຕ່າງໆ. She goes to the bathroom at 6:30. ທີ່ຈິງເວລາມັນກໍບໍ່ໄດ້ເປະຂະໜາດນັ້ນເນາະ, ມັນກະ ຖ້າເປັນໂມງເນາະ ອາຈານຂໍແນະນຳໃຫ້ ຖ້າຫາກວ່າເວລາເຮົາໄປສອນເນາະ ເຮົາສອນໂມງເຂັມເນາະ ເຮົາສອນໂມງເຂັມຮູບແບບນີ້ ແຕ່ວ່າເມື່ອເວລາໄປສອນເນາະ ເຮົາໃສ່ຕົວເລກແບບນີ້ເນາະ ບໍ່ຖືກເນາະ ເພາະວ່າເວລານັ້ນນັກຮຽນກໍຈະສັບສົນເນາະ ນັກຮຽນກໍຈະສັບສົນກ່ຽວກັບ ໜຶ່ງ ໂມງເຂັມ ອັນທີສອງມາແລ້ວເປັນໂມງດິຈິຕອລແບບຊີ້ນະ ເຂົາເຈົ້າຈະບໍ່ ເວລາອ່ານມັນຈະອ່ານຕ່າງກັນ ຄືເຮົາອ່ານຕາມຕົວເລກເລີຍ. ຕົວຢ່າງວ່າ she get up, sorry, she goes to bathroom at 6:30 ເນາະ 6 ໂມງ 30 ກໍຂຽນຕື່ມໃສ່ ກໍຖືກຄືກັນເນາະ ບໍ່ຜິດ. ແຕ່ຫາກວ່າຢາກໃຫ້ເປັນໃນຮູບແບບເທິງ ຂໍໃຫ້ເປັນໂມງເຂັມ. ຕໍ່ມາແມ່ນ she listens to the radio at 7:30. ລາວຟັງວິທະຍຸເນາະ ໂອ້ຍ ດຽວນີ້ມີໃຜຟັງກັນແລ້ວ. ລາວຟັງວິທະຍຸເນາະ ຕອນເວລາ 7 ໂມງ 30. ຖ້າວ່າ ຖ້າແຕ່ກີ້ເນາະ ນີ້ເວົ້າໃຫ້ຟັງ ແຕ່ກີ້ແມ່ນ ຖ້າໃຜຟັງວິທະຍຸແມ່ນ ແຕ່ວ່າມັນ 7 ໂມງເຊົ້າເນາະ ຈະມີຂ່າວເນາະ ຂ່າວພາກເຊົ້າໃຫ້ຕິດຕາມ 7 ໂມງເຊົ້າ. 7 ໂມງເຄິ່ງນີ້ຄືຂ່າວຈົບລະ ແລ້ວຂ່າວຕ່າງປະເທດຕ່າງໆໄປ ຖ້າວ່າຄົນໃນຍຸກສະໄໝແຕ່ກີ້. Okay, the next one is 8 o'clock ເນາະ ຫຼືວ່າ 8:00 ກໍແມ່ນ she catch the bus at 8 o'clock. The next one, 8:50 ເນາະ she goes to the market ເນາະ at 8:15. Then number five, she arrives home at 5 o'clock. ດຽວເດີ ລາວຂີ່ລົດຖີບເນາະ ແມ່ນລາວຂີ່ລົດເມໄປຕະຫຼາດ ແຕ່ວ່າກັບບ້ານດ້ວຍລົດຖີບເນາະ ແປກຄືກັນ. Okay, the next one is number six, read and answer. ສຳລັບຂໍ້ທີຫົກແມ່ນອ່ານແລ້ວກໍຂຽນ. Read the passage and answer the questions below. ອ່ານບົດຄວາມນີ້ເນາະ ແລ້ວກໍຕອບຄຳຖາມຂ້າງລຸ່ມນີ້ນະ ມີທັງໝົດຢູ່ສີ່ຂໍ້ ກໍຈະມີຄຳວ່າ ມະນິກອນນະ gets up at half past six. ມະນິກອນເນາະ ຕື່ນນອນຕອນເວລາ 6 ໂມງປາຍ 6 ໂມງເຄິ່ງວ່າຊັ້ນ. ໂອເຄ ຕໍ່ໄປເນາະ she goes to the bathroom at 7 o'clock. ຕື່ນນອນຕອນ 6 ໂມງເຄິ່ງ ແລ້ວໄປຫ້ອງນ້ຳຕອນເວລາ 7 ໂມງ 7 ໂມງຕົງ. ອໍ ຄ່ອນຂ້າງໃຊ້ເວລາດົນພໍສົມຄວນ. She brushes her teeth ເນາະ ລາວຖູແຂ້ວຂອງລາວ. She puts on her clothes ລາວນຸ່ງເຄື່ອງຂອງລາວ at a quarter past seven. ໂອ້ slow life ເນາະ ວິຖີ slow life. ລາວຕື່ນ ລາວນຸ່ງເຄື່ອງຂອງລາວຕອນເວລາປາຍ 15 7 ໂມງປາຍ 15. She has breakfast at half past seven. ລາວກິນເຂົ້າເຊົ້າຕອນເວລາ 7 ໂມງເຄິ່ງ. ວ້າວ She goes to school a quarter to eight ເນາະ ຕອນລາວໄປໂຮງຮຽນຕອນເວລາ 7 ໂມງ 8 ໂມງຍັງ 15 ແນວນັ້ນ. ຕໍ່ໄປຈະເປັນຄຳຖາມເນາະ ຈະເປັນຄຳຖາມ What times does ມະນິກອນ get up? ຈັກໂມງເນາະ ມະນິກອນຕື່ນນອນ? What time does she put on her clothes? ນຸ່ງເຄື່ອງຕອນຈັກໂມງເນາະ? What does she do at half past seven? ຕອນ 7 ໂມງເຄິ່ງລາວເຮັດຫຍັງເນາະ? ແລ້ວກໍ number four, what time does she goes to school? ແລ້ວກໍລາວໄປໂຮງຮຽນຕອນຈັກໂມງ? ບາດນີ້ຂໍ້ທີເຈັດ ວ້າວ ມີແປດຂໍ້ເນາະ. ຕໍ່ໄປຂໍ້ທີເຈັດແມ່ນ practice ຈະເປັນ work in pairs and practice the conversation ກໍຄືຈະເປັນຮູບແບບຂອງການ ຈຸດປະສົງກ່ຽວກັບຫຍັງ ມີ practice ກ່ຽວກັບເວລາບໍ່? ດຽວມາເບິ່ງກັນກ່ອນເນາະ. What time do you get up every day? What time do you get up every day? ທຸກມື້ເຈົ້າຕື່ນນອນຕອນຈັກໂມງ? I get up at 6 o'clock. ຄືຕື່ນນອນຕອນ 6 ໂມງຕົງ. What time do you have breakfast? ເນາະ ໄປກິນເຂົ້າເຊົ້າຕອນຈັກໂມງ? I have breakfast at 7 o'clock. ຕື່ນນອນແລ້ວ ແລ້ວກິນເຂົ້າເຊົ້າຕ້ອງແມ່ນຕອນ 7 ໂມງ. What time do you go to school? ໄປໂຮງຮຽນຕອນຈັກໂມງ? ແລ້ວກໍ I go to school at half past 7. ໄປໂຮງຮຽນຕອນ 7 ໂມງເຄິ່ງ. Okay, the next one is ເປັນກ່ຽວກັບຂໍ້ທີ 8 ແມ່ນ look and write ເນາະ ໃຫ້ເບິ່ງໂມງໃນຂ້າງນີ້ ຕົວນີ້ຖືກຕ້ອງເນາະ ເລີຍໃຫ້ look at the pictures and complete the sentences below. ແລ້ວກໍເຮັດໃຫ້ປະໂຫຍກເຫຼົ່ານີ້ສົມບູນ. ທີ່ຈິງໃຊ້ຄຳສັ່ງບໍ່ຖືກເນາະ ຕ້ອງໃຊ້ look at the pictures and tell the times ເນາະ ເຮົາກໍຈະບອກວ່າ ແລ້ວກໍບອກເວລາ ບໍ່ແມ່ນ complete the sentence it's ເພາະວ່າຖ້າເຮັດອັນນ່າ ຕົວນີ້ເຮົາຈະ ຖ້າເປັນຄົນທີ່ໄດ້ເນາະ ຢາກສອບແດ່ ກໍຈະເປັນຮູບແບບວ່າ it's a clock ເນາະ with the blah blah ໄປ ມັນກໍໄດ້ຫຼາຍຢ່າງ. ອໍ ມີເກົ້າຂໍ້ ມີ 10 ຂໍ້ເນາະ ຂໍ້ນີ້ ບົດຮຽນມີຕັ້ງວ່າ 10 ຂໍ້ນະ ກ່ຽວກັບເວລາຄ່ອນຂ້າງຫຼາຍເນາະ ໃຊ້ເວລາຫຼາຍ. ແຕ່ວ່າຕົວທີ່ໃຊ້ໄດ້ແທ້ໆເນາະ ນີ້ດຽວຂໍອາຈານແນະນຳໃຫ້ເນາະ ນີ້ມີກິດຈະກຳຕົວນີ້ເນາະ ຂໍ້ທີ 8 ໃຫ້ນັກຮຽນຂຽນກ່ຽວກັບເວລາເນາະ. ອັນນີ້ຂໍໃຫ້ຄູເນາະ ເວລາໄປສອນກໍ ຫຼືວ່າຜູ້ທີ່ສົນໃຈເນາະ ຕ້ອງຝຶກກ່ຽວກັບຕົວນີ້ເນາະ ກ່ຽວກັບບອກເວລາໃນຕົວນີ້ເນາະ ຫຼາຍໆເນາະ ຂຽນກໍໄດ້ ເວົ້າກໍໄດ້ເນາະ ຈະເໝາະສົມກວ່າ. ຕົວນີ້ບໍ່ຈຳເປັນ ໃນຂໍ້ທີ 6 ນີ້ບໍ່ຈຳເປັນ. ອັນນີ້ກໍບໍ່ຈຳເປັນຄືກັນເນາະ ເພາະວ່າມັນສັບສົນ ເຮັດໃຫ້ສັບສົນ. ຕົວນີ້ຈຳເປັນເນາະ listen ເນາະ ຂໍ້ທີ 4 ກໍແມ່ນ listen and draw ອັນນີ້ກໍໄດ້ເນາະ ອັນນີ້ກໍໃຊ້ໄດ້ເນາະ ຂໍ້ທີ 3 ຂໍ້ທີ 4 ແລ້ວກໍຂໍ້ທີ 8 ເນາະ ໃຊ້ໄດ້. ບັດນີ້ຂໍ້ທີ 9 ເນາະ write ເນາະ write about your daily routines ອັນນີ້ເປັນບົດຮຽນທີ່ຜ່ານມາເນາະ ກ່ຽວກັບກິດຈະວັດປະຈຳວັນກໍມີແລ້ວເນາະ ນີ້ເພິ່ນກໍເອົາມາໃສ່ຕື່ມອີກເນາະ ກ່ຽວກັບກິດຈະວັດປະຈຳວັນ ເປັນບົດຮຽນທີ່ຊ້ຳກັນ. ບັດນີ້ຂໍ້ທີ 10 ເນາະ ໃສ່ວ່າ grammar note ສຸດທ້າຍເນາະ ເພິ່ນຈະບອກ ອາຈານບໍ່ເຂົ້າໃຈໃນຫົວນີ້ຄືກັນ ບາງຄັ້ງເພິ່ນກໍເອົາໄວຍາກອນຂຶ້ນກ່ອນ ບາງຄັ້ງເພິ່ນກໍເອົາໄວຍາກອນຕົກທ້າຍຂອງບົດຮຽນ ແຕ່ນີ້ເພິ່ນຈະເອົາໄວຍາກອນລົງທ້າຍຂອງບົດຮຽນ ຈະເປັນມາອະທິບາຍກ່ຽວກັບການນຳໃຊ້ໂມງ ຕົວຢ່າງວ່າຄຳວ່າ past ເນາະ ມີຄວາມໝາຍ ໂຕວົງດຳນີ້ ມີຄວາມໝາຍວ່າກາຍໄປເນາະ ກໍ to ມີຄວາມໝາຍວ່າອີກໜຶ່ງໄປຮອດ. ອາຈານວ່າຕົວນີ້ຂໍ້ທີ 10 ເນາະ ບໍ່ສຳຄັນເນາະ ບໍ່ສຳຄັນ ຕົວນີ້ບໍ່ສຳຄັນ ເພາະວ່າມັນຈະເຮັດໃຫ້ນັກຮຽນສັບສົນ ເຮົາກໍ ມັນຄ້າຍໆເປັນຄະນິດສາດຫຼາຍກວ່າເນາະ ຕ້ອງໃຊ້ເວລາອະທິບາຍຫຼາຍ. ເອົາເປັນວ່າສ່ວນຂໍ້ນີ້ເນາະ ຖ້າສະດວກກໍອະທິບາຍ ຖ້າບໍ່ສະດວກກໍບໍ່ເປັນຫຍັງເນາະ ໃນຂໍ້ນີ້ ເພາະວ່າມັນຄ່ອນຂ້າງຍາກພໍສົມຄວນ. ໂອເຄ ບົດຮຽນຂອງເຮົາກໍມີປະມານເທົ່ານີ້ເນາະ ສຳລັບບົດນີ້ເນາະ ກໍຄ່ອນຂ້າງຍາວພໍສົມຄວນ ໃນ 10 ຂໍ້ເນາະ. ຖ້າເວລານ້ອງໆໄປຮຽນກໍໃຫ້ຈື່ໄວ້ວ່າ ໜຶ່ງ ຂໍໂທດ ດຽວນີ້ເວລາຈັກໂມງແລ້ວ ເຮົາກໍ Excuse me, could you tell me the times ເນາະ ຂໍໂທດເນາະ ດຽວນີ້ຈັກໂມງແລ້ວເນາະ ດຽວນີ້ບອກໄດ້ບໍ່ ດຽວນີ້ຈັກໂມງແລ້ວເນາະ ຈະນີ້ເປັນແບບສຸພາບໃຫ້. ແລ້ວກໍເວລາເຮົາບອກໂມງເນາະ ເຮົາກໍຕ້ອງບອກ ອາຈານຂໍແນະນຳໃຫ້ບອກຄືເປັນຕົວເລກເລີຍ ກໍຄືບອກສົມມຸດວ່າ 8 ໂມງຕົງເນາະ It's 8 o'clock. 8 ໂມງ 20 ນາທີກໍແມ່ນ It's 8:20 ເນາະ ກໍຄືໃຊ້ຕົວເລກເຂົ້າເລີຍເນາະ ຈະງ່າຍກວ່າ ເອົາ ບໍ່ຈຳເປັນແບບຊີ້ ແຕ່ວ່າຮຽນອັນນີ້ຮູ້ໄວ້ກໍດີ ບາງຄົນຍັງໃຊ້ຕົວນີ້ຢູ່. ໂອເຄເນາະ ນັ້ນຄືບົດຮຽນທັງໝົດຂອງເຮົາສຳລັບມື້ນີ້ເນາະ ຂອບໃຈ.